ດິນຈັບຈອງບ້ານພໍ່ເຈົ້າບໍ? ມື້ໃດເຈົ້າຊິມາວ່າຈັບຈອງ? ມື້ໃດເຈົ້າຊິມາປະກາດວ່າດິນຈັບຈອງ? ວ່ານາຍບ້ານບອກວ່າ ໂຕນີ້ດິນຂອງນັ້ນຂອງນີ້ ພຸ້ນເຈົ້າເຮັດ ຢູ່ໜອງກະບາດພຸ້ນ. ບໍ່ແມ່ນຄົນບໍ່ມີໃນເບາະໃນບ້ານ. ເຈົ້າໄປລັກເຮັດຂອງຄົນລາວໂລໂລເລເລ. ເຈົ້າໄປຈົກກັນໝົດຈັກເທົ່າໃດລຳແລ້ວຫັ້ນນະ. ມາເຮັດຫຍັງ? ຄົນຫວຽດ ຄົນຕ່າງປະເທດ ຄົນອື່ນຊິມາແພ້ຄົນລາວ. ໄດ້ຍິນບໍ່ ຄົນລາວບອກວ່າ ຄັນຖືກຂອງປະຊາຊົນ ຈັບຈອງປະຊາຊົນກະທົບແລ້ວ ກໍຕ້ອງໃຊ້ຕ້ອງແທນເຂົາ. ບໍ່ແມ່ນເຂົາຊິໄປໃຫ້ເຮັດລາໆ ເຮັດໃຫ້ກະຜິດຫຍັງຄົນ ອ້າຍນ້ອງຫວຽດເລີຍເຮັດເລີຍ. ດິນຈັບຈອງບ້ານພໍ່ເຈົ້າບໍ? ມື້ໃດເຈົ້າຊິມາວ່າຈັບຈອງ? ມື້ໃດເຈົ້າຊິມາ ຈັ່ງຊີ້ກໍມີເນາະພີ່ນ້ອງເນາະ ຄົນລາວຖຽງ ຍ້ອນວ່າຄົນຫວຽດນາມເຂົ້າມາຍຶດທີ່ດິນຂອງປະຊາຊົນລາວ. ທາງພາກໃດກໍແມ່ນວ່າມີແຕ່ຈີນກັບຫວຽດນາມມາຍາດ ມາບຸກລຸກ ມາປຸ້ນເອົາທີ່ດິນຂອງປະຊາຊົນລາວ. ເປັນຈັ່ງໃດພີ່ນ້ອງ? ປະເທດລາວບໍ່ແມ່ນບໍ່ມີລັດຖະບານຫວາ? ປະເທດລາວບໍ່ມີຜູ້ບໍລິຫານປະເທດຊາດບ້ານເມືອງຫວາ ຈຶ່ງປ່ອຍໃຫ້ຄົນຈີນຄົນຫວຽດນາມມາຍຶດທີ່ດິນຂອງປະຊາຊົນລາວງ່າຍໆຈັ່ງຊີ້? ປະຊາຊົນລາວເລີຍຂາດທີ່ເພິ່ງທີ່ອາໄສ ເພາະວ່າບໍ່ມີລັດຖະບານປົກຄອງ, ລັດຖະບານທ້ອງຖິ່ນກໍບໍ່ມີ, ຕຳຫຼວດທະຫານປົກປ້ອງຊາດກໍບໍ່ມີ, ປ່ອຍໃຫ້ຊາດອື່ນມາຍຶດທີ່ດິນຂອງປະຊາຊົນລາວ. ປະຊາຊົນລາວຄືມານອນນັ່ງລາບທັບສິດຢູ່ແທ້? ຄືບໍ່ພາກັນລຸກຮືລະບາດນີ້? ເຫັນບໍ່ ປະເທດອື່ນເຂົາເຈົ້າປົກປ້ອງແຜ່ນດິນຂອງເຂົາ. ຄົນລາວຊິມານັ່ງນອນຕາຂາວຢູ່ຫັ້ນຫວາ? ນອນນັ່ງຫຼັບທັບສິດໂຕເອງຢູ່ຫັ້ນຫວາ? ເຂົາມາຈົກແກ່ນຕາໂຕເອງ ແລ້ວກໍຍັງພາກັນນອນຫຼັບ ນັ່ງຫຼັບທັບສິດຢູ່ຫັ້ນຫວາ? ຫື? ເຂົາມາຍຶດທີ່ດິນໂຕເອງ ຍັງພາກັນເມີນເສີຍ. ຜູ້ຊາຍໄປຕາຍໃສອີກ? ຜູ້ຊາຍລາວໄປຕາຍໃສ ເຈົ້າຂອງທີ່ດິນນີ້ກໍໄດ້? ຄົນໝົດບ້ານນັ້ນໄປໃສໝົດ? ປ່ອຍໃຫ້ແມ່ຍິງຜູ້ດຽວນີ້ມາຕໍ່ວ່າຕໍ່ຂານຢູ່ນີ້. ພວກຜູ້ຊາຍຂີ້ຂາດຕາຂາວປານນັ້ນ ເພິ່ນວ່າຄົນລາວຢູ່ໃນປະເທດລາວນະ ຊົ່ວຟາກໝາແທ້. ປ່ອຍໃຫ້ເຂົາມາຍຶດທີ່ດິນຂອງປະຊາຊົນລາວ. ພວກບໍລິຫານປະເທດຊາດບ້ານເມືອງນັ້ນ ມັນແມ່ນຄົນຢູ່ບໍ່? ນອກຈາກວ່າກາຍເປັນເກີນຄຳວ່າສັດແລ້ວ ມີແຕ່ພວກອະສຸລິກາຍເຕັມປະເທດຫັ້ນຫວາ ບໍລິຫານປະເທດ, ຈຶ່ງວ່າປ່ອຍປະໃຫ້ຊາດອື່ນມາຍຶດແຜ່ນດິນລາວ, ທີ່ດິນລາວຂອງປະຊາຊົນລາວ.